ເທລົງໄປເລີຍ ບໍ່ເທຊະ ເອົາ ຈວດລົງໄປ. ອັນນີ້ລ້າງສະອາດແລ້ວເດີ ລ້າງສະອາດແລ້ວ ຕົ້ມແລ້ວ ແຊບໆ. ເປື່ອຍດີ ຢູ່ຮ້ານຕອນຊ່ຳນີ້ແຫຼະເນາະ. ເອີ 5000 ແລ້ວເດ້ນະ ຊ່ຳນັ້ນນະ. ຍອດເລີຍລະນີ້ ເຫັນແລ້ວກະຫິວເຂົ້າ. ທຸກຄົນ ສະບາຍດີ ສະບາຍດີ ຕອນເຊົ້າໆ ມື້ນີ້ມາເຮັດເມນູແຊບໆໃຫ້ກິນ ເຂົ້າປຸ້ນ ເຮັດເຂົ້າປຸ້ນເຄື່ອງໃນໝູ ເຄື່ອງໃນທຸກຊິ້ນສ່ວນເລີຍ ເຂົ້າປຸ້ນ ຂະໜົມຈີນ ຫຼືວ່າອີ່ຫຍັງກໍວ່າກັນໄປເນາະ ບໍ່ຮູ້ ມີຫຼາຍຊື່. ມີ ເບິ່ງ ໃຫ້ເບິ່ງນີ້ ນີ້ ລີ້ນ ລີ້ນໝູ ລີ້ນໝູມີສອງອັນເລີຍນີ້ ເນັ້ນລີ້ນ. ມື້ນີ້ແຊບ ລີ້ນນີ້ຕົ້ມໄປຊື້ມາກິນກໍແຊບແລ້ວ ມີຫົວໃຈພ້ອມນີ້ ຫົວໃຈໜ່ວຍໜຶ່ງ ທີເດັດ ທີເດັດ ມີທີເດັດ. ອັນນີ້ໄສ້ຕັນ ໄສ້ຕັນຫຍັງຄືນ້ອຍແທ້ ໄສ້ຕັນໝູ ໝູແທ້ໆນີ້ແຫຼະ ໝູລາດເຮົານີ້ເດ້ ໝູລາດ ໝູບ້ານເດ້ນີ້ນະ. ນີ້ ນ້ອຍໆແນວນີ້ ມັນຈະບໍ່ເປັນໝູແບບລາວ ບໍ່ແມ່ນໝູພັນແບບໃຫຍ່ໆນະ. ຄັນໝູພັນນີ້ມັນຊິໃຫຍ່ເນາະ ນີ້ເຫັນບໍ່ ໄສ້ຕັນເບິດເດ້ນີ້ນະ. ໄສ້ຕັນຫຼາຍກິໂລຢູ່ເນາະ ປະມານ 2 ກິໂລ 2 ກິໂລເລີຍ. ນີ້ໄສ້ຕັນລ້ວນໆ ອັນນີ້ໄສ້ອ່ອນນີ້ ໄສ້ອ່ອນ ເຮົາບໍ່ແລ່ບໍ່ຫຍັງເລີຍບໍ່ ຈຶ່ງຊອຍເນາະ. ຕົ້ມແລ້ວ ແລ້ວຈຶ່ງມາຊອຍ ແລ້ວກະມີໝາກໄຂ່ຫຼັງ ໄຂ່ຫຼັງໝູ ແມ້ມ ໂອ້ ແມ້ມນີ້ແຊບ ແມ້ມນີ້ ແມ້ມນີ້ແຊບເດີ. ແລ້ວກະຂາດບໍ່ໄດ້ນີ້ກະເພາະ ກະເພາະໝູນີ້ກະກຶດໆໆໆ ໂອ້ ຄັກ ເຂົ້າກັນ ມີແຕ່ໝູລ້ວນໆມື້ນີ້. ມາ ມາພີ້ ມາພີ້ ດຽວໂຈ້ຈະປຸງນ້ຳຊຸບກ່ອນເນາະ. ນ້ຳຊຸບເຮົາກະຄ້າງໝໍ້ຮ້ອນໆເລີຍລະ ເອົາຫົວສີໄຄກັບຂ່າລົງໄປກ່ອນເນາະ. ຕົ້ມແບບອັນນັ້ນ ອີ່ຫຍັງເກາະ ເຂົາເອີ້ນ ຕົ້ມນ້ຳເຄື່ອງໃນເນາະ ນ້ຳເຄື່ອງໃນໝູເນາະ. ໃສ່ເກືອລົງໄປ ໃສ່ເກືອ ແປ້ງນົວ ປາແດກ ສາມຢ່າງ. ບໍ່ແມ່ນເຂົ້າປຸ້ນນ້ຳປາເດີ ນ້ຳປາເຮັດຫຼາຍເທື່ອແລ້ວ ມື້ນີ້ເຮົາເຮັດນ້ຳເຄື່ອງໃນເນາະ. ແລ້ວກະແປ້ງນົວລົງໄປ ແຊບນຳແປ້ງນົວນີ້ແຫຼະ. ເອົາ ໂອ້ ເຄື່ອງໃນເຮົາມາບັດ ໃນມາ ເທລົງໄປເລີຍ ບໍ່ເທຊະ ເອົາ ຈວດລົງໄປ. ອັນນີ້ລ້າງສະອາດແລ້ວເດີ ລ້າງສະອາດແລ້ວ ຕົ້ມແລ້ວຈຶ່ງມາຊອຍມາຫຍັງອີກລອບໜຶ່ງເນາະ. ເປື່ອຍໄວພ້ອມ ອັນນີ້ບໍ່ ແປັບດຽວກະເປື່ອຍ. ໄສ້ອ່ອນຄົບທຸກຊິ້ນສ່ວນ ເທລົງໄປເລີຍ. ນີ້ ໄສ້ຕັນ ໄສ້ເຕີນເຮົາ ຄົບ. ໂອ້ ເຕັມໝໍ້. ດຽວຕຸນໄປເລື້ອຍໆນະ ຕຸນຈົນມັນເປື່ອຍ ເປື່ອຍແລ້ວເຮົາຊິເອົາມາຊອຍ ຊອຍແລ້ວກະດຽວປຸງນ້ຳອີກລອບໜຶ່ງ. ກຽມເຫຍື່ອ ກຽມເຄື່ອງປຸງ ເຄື່ອງເຫຍື່ອມັນ ມັກອີ່ຫຍັງກະໃສ່ ໃສ່ໄປ. ໂອເຄ ໂອເຄແລ້ວເນາະ ຕົ້ມຜ່ານໄປປະມານ 2 ຊົ່ວໂມງກວ່າແລ້ວ ໜ້າຈະເປື່ອຍແລ້ວເນາະ. ເອົາອອກເລີຍ ເອົາມາຊອຍກ່ອນ. ນີ້ ອັນນີ້ແມ່ນລີ້ນ ໂອ້ ມັນໆເລີຍນີ້. ໂອ້ ເປື່ອຍລະ ໃສ່ຫຍັງກະເປື່ອຍດີແລ້ວເນາະ. ເປື່ອຍດີເລີຍນະ. ເອົາອອກໄປເລີຍ ກະເພາະກະແພະ ປຸງພິງເຮົາ. ດຽວຊິປຸງນ້ຳໃສ່ປາແດກເຂົ້າໄປຕື່ມເນາະ. ແລ້ວກະບາດກິນເຮົາກະປຸງເອົາ ມັກລົດຊາດແບບໃດ. ນ້ຳເຄື່ອງໃນໝູ ນີ້ ໂອ້ຍ ລີ້ນນະ. ດຽວໃຫ້ດານ້ອຍຮາວອອກໄວ້ກ່ອນເນາະ. ເອົາໄມ້ຄີບບໍ? ໂອ້ ໄສ້ຕັນນີ້ເປື່ອຍດີສຸດໆເລີຍ. ມາແລ້ວບໍ? ມາແລ້ວ ເອົາໄປ. ໂອ້ ຕົ້ມມາມັນກະຫົດລົງເນາະ ເຫຼືອແຄ່ນີ້. ເອົາໄປຊອຍ ໄປຊອຍ. ໄສ້ຕັນເປື່ອຍດີເລີຍເນາະ. ເຂົາເຈົ້າຂາຍຕອນໜຶ່ງ 5000 ເດ້. ນ້ອຍໆນະ ຢ່າໃຫຍ່ຫຼາຍ. ຂາຍໄດ້ນີ້ສາມີ. ໂອ້ ອັນໜຶ່ງບໍ່ໄດ້ແລ້ວເນາະ 5000. ຕອນໜຶ່ງນ້ອຍໆ ນ້ອຍໆ ສ່ຳ 2 ນິ້ວ. ນີ້ ສ່ຳໄສ້ອັນໜຶ່ງ ໃຫຍ່ ສອງອັນນີ້ 5000 ແລ້ວນີ້. ຂາຍເຂົ້າປຸ້ນແພງຂະໜາດ ເຮັດກິນເອງນີ້ສະໃຈເນາະ. ໄສ້ຕັນ ກຶບໆໆໆເລີຍແຫຼະນີ້. ຊິມກ່ອນ ຊິມກ່ອນ. ນີ້ ໂອ້ ຮ້ອນ ຫາອອກຈາກເຕົາໃໝ່ໆ ຈາກໝໍ້ໃໝ່ໆເລີຍ. ຮ້ອນໆໆໆ ເປື່ອຍໆເລີຍ ເປື່ອຍມາກ. ບໍ່ຄາວຕິ? ຫອມ. ເອົາໄປຊອຍ ຊອຍເບິດທຸກອັນເລີຍເນາະ. ດຽວມາປຸງກິນກັນ ແຊບໆ. ເປື່ອຍ. ໝໍ້ນ້ຳຊຸບ ໂຕໂຕ້ກໍຈະມາເພີ່ມປາແດກ ເພີ່ມປາແດກໃຫ້ມັນເຂັ້ມຂຸ້ນເນາະ ຕອງລົງໄປເລີຍ. ນີ້ ໝໍ້ຟົດໆ ເຄື່ອງປຸງກໍເກືອ ແປ້ງນົວ ປາແດກ ພຸງມັນນີ້ແຊບເນາະ ເປັນກຶບໆໆໆໆ ດີ. ຢູ່ຮ້ານຕອນສ່ຳນີ້ແຫຼະເນາະ. ເອີ 5000 ແລ້ວເດ້ນະ ສ່ຳນັ້ນນະ. ເກືອບ 20 ບາດ. ເຂົາຂາຍ ເຮັດຂາຍເດ້ ເຮັດກິນເອງ ເຮົາຊື້ມາເຮັດເອງກໍເສຍເວລາເຮັດ ກໍໄດ້ກິນຂອງແຊບ ໄດ້ກິນຫຼາຍພ້ອມເນາະ. ມັກຕົວໃດເຮົາກໍຊື້ເອົາ ໃສ່ອ່ອນ ໃສ່ແກ່ ລີ້ນເລີ້ນ ອີ່ຫຍັງກໍວ່າກັນໄປ ກະເພາະກະແພະ ມີຄົບເບິດເລີຍນີ້ ຊື້ມາມື້ນີ້ເນາະ ໂລໜຶ່ງກໍບໍ່ແພງ 30 ປາຍພັນນີ້ແຫຼະ. 30 40 ແຕ່ວ່າ 40 ໄສ້ຕັນແພງກວ່າໝູ່ເດີ ໂລ 70 ພັນ. ໄສ້ຕັນ ໄສ້ຕັນແພງເນາະ. 200 ປາຍບາດ. ໄສ້ຕັນ ໄສ້ຕັນນ້ອຍໆ ຟົງນີ້ກະແຊບເລີຍ ເຮັດເຂົ້າປຸ້ນເນາະ ສຸດຍອດເລີຍ. ເອີ ກະແຊບ. ແມ່ມ ອັນນີ້ແມ່ມ ມັນຄືມີອັນດຽວ ແມ່ມ. ຕ້ອງເອົາອັນດຽວ. ແມ່ມນີ້ແຊບ ທີເດັດເລີຍແຫຼະ. ຢ້ານນີ້ມັກຫຼາຍ. ທີເດັດນີ້ລີ້ນ ສຸດຍອດເລີຍລະ ລີ້ນ ລີ້ນໝູ ລີ້ນໝູ ປີ້ງກະແຊບເນາະນີ້ເນາະ. ອັນນີ້ແມ່ນບໍ່ລູກຫຼັກເນາະ? ເອີ ນັ້ນແຫຼະ ລູກຫຼັກ ແຊບ ແຊບ ອັນນັ້ນແຫຼະ ອັນນັ້ນແຊບ. ນີ້ກະດູກນະ ນີ້ທີເດັດ ຕອນນີ້ໃຫຍ່ໂລດ ໃຜມັກຕອນນ້ອຍກະປາດຕື່ມເນາະ ແຕ່ຕອນນີ້ໃຫຍ່ມ້ຽນ. ປາຍລີ້ນ ແຊບ. ຍອດເລີຍລະນີ້ ເຫັນແລ້ວກະຫິວເຂົ້າ ຈ້ຳແຈ່ວຊື່ໆ ກະແຊບແລ້ວເດ້ນີ້ນະ. ເອົານີ້ເບິ່ງນະ ນີ້ນະ ປາໂທ້ ກ້ອງບໍ່ໂຟກັສ ກ້ອງໄມ່ໂຟກັສເລີຍ ກ້ອງໄມ່ໂຟກັສເລີຍ. ດຽວນະ ມັນຮ້ອນ ຈ້ຳແຈ່ວສົ້ມຊື່ໆ ນີ້ກະສຸດຍອດແລ້ວນີ້ນະ ໂຕນີ້ນະ ລີ້ນ ກົກລີ້ນ ໂຄນລີ້ນ. ສຸດຍອດ ແຊບມາກ ເປື່ອຍດີພ້ອມ. ສະບາຍດີມະນຸດອ້ວນ. ສະບາຍດີ. ເດວະລີກະຊິກິນເຂົ້າປຸ້ນ. ເອົາຈັກຫົວລູກ? ກິນເບິດບໍ່ຫົວໜຶ່ງນະ? ເຄິ່ງ ເຄິ່ງຫົວ. ເອົາຫົວໜຶ່ງກ່ອນ. ເອົາໄໝ ເອົາໄໝ? ເອີ ນັ້ນແຫຼະ ເບິດພໍຢູ່ດອກ. ລູກໃສ່ເຫຍື່ອບໍ່ລະ? ບໍ່ໃສ່ເຫຍື່ອກະເອົາຫົວດຽວພໍແລ້ວ. ຄັນເຄິ່ງຫົວມັນຊິໜ້ອຍໂພດ. ເອີ ນັ້ນແຫຼະ ເອົາໜໍ່ໄມ້ ເອົາໝາກຖົ່ວ ເອົາຜັກໃສ່ໄດ້ແຫຼະເນາະ. ບໍ່ໃສ່ຈັ່ງໃດ? ໂອ້ ເອົາໄປເລີຍ. ອຶບ ອຶບ ໃສ່ຖ້ວຍລູກນະ. ເອີ ໃສ່ຖ້ວຍຫັ້ນ. ນີ້ມາເບິ່ງເຫຍື່ອເນາະ ເຫຍື່ອ 5000 ບໍ່ໄດ້ເຫຍື່ອ 10 ພັນຈຶ່ງໄດ້ເຫຍື່ອ. ເອົາມາໃສ່ ມາໃສ່ ມາໃສ່ໜໍ່ໄມ້ ມາໃສ່ຫຍັງໄວ້ດ້ວຍ ໃສ່ໝາກຖົ່ວແດ່. ບໍ່ໃສ່ເຫຍື່ອມັນບໍ່ແຊບເດ້. ອັນນີ້ປ້າໃສ່ໃຫ້ ເອົາມາ ຖ້ວຍມາ. ຊິກິນແຕ່ອັນນັ້ນບໍ່ໄດ້ ລູກມັກຕົວໃດ? ລູກມັກຕົວໃດ? ເອົາໜໍ່ໄມ້ບໍ່? ໜໍ່ໄມ້ບໍ່? ໜໍ່ໄມ້ແດ່ເນາະ ໜໍ່ໄມ້ແຊບ. ນີ້ໃສ່ໜໍ່ໄມ້ເຂົ້າໄປ ແລ້ວກະໝາກຖົ່ວເຂົ້າໄປ. ຖົ່ວງອກບໍ່? ບໍ່. ອັນນີ້ບໍ່? ນີ້ ເອົາ ໝາກປີບໍ່ຕິ? ເອົາຊີ້ນໃສ່ ລູກຢາກໄດ້ຊີ້ນຕົວໃດ ສ່ວນໃດ? ມາ ສ່ວນໃດ? ເລືອກເອົາ. ຄີບເອົາ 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 ໃສ່ ເລືອກໂລດ ເລືອກໂລດ. ອັນນີ້ມັນເປື່ອຍເບິດ ແຊບເບິດລູກ ເອົາຕົວໃດກະໄດ້ ແຊບເບິດ. ຄີບໃສ່ ມັກໜ້ອຍມັກຫຼາຍ ຄີບໃສ່ ເອີ ແບບນີ້. ມາ ບາດນີ້ໂຕໂຕ້ໃສ່ກ່ອນເດີ. ມັນກະໂຕລູກດຽວນະ ໂຕເອົາໜໍ່ໄມ້ ໜໍ່ໄມ້. ໂອ້ ໃຜເຮັດວ່າເປັນຕາແຊບແທ້ໜໍ່ໄມ້ນີ້. ນີ້ຖົ່ວ ຖົ່ວງອກ ໝາກກະຫຼ່ຳ ມີໝາກປີພ້ອມ ໃສ່ໃຫ້ໝົດ ໃສ່ໃຫ້ໝົດທຸກຢ່າງ. ແລ້ວກະເສັ້ນມັນ ໜຶ່ງປ່ຽງ ນີ້ ແຄ່ນີ້. ເບິ່ງແບບນີ້ ອັນນີ້ມາ ເຄື່ອງໃນມາ ອັນນີ້ລູກຫຼັກ ນີ້ ຂໍອະນຸຍາດໃຊ້ມືເດີ ນີ້ມືດຽວແມ. ນີ້ລີ້ນ ປາຍລີ້ນ ກົກລີ້ນ. ຜົງພວກນີ້ໃສ່ເຂົ້າໄປ ໂຕໝາກຜົງເນາະ ນີ້ໝາກໄຂ່ຫຼັກໄຂ່ຫຼັງ ໃສ່ເຂົ້າໄປ ເນັ້ນຕອນແໜ້ມເຂົ້າໄປ ນີ້ ເນັ້ນຕອນລ້ວນໆ ໃສ່ອ່ອນເຂົ້າໄປ ໃສ່ອີກ ຫຍັງອີກ ໃສ່ຕັນ ໃສ່ລະ ໃສ່ຕັນຢູ່ລຸ່ມພີ້ ນີ້ ໃສ່ຕັນ ໃສ່ມືເລີຍ. ເຮົາເຮັດກິນເອງເນາະ ພໍບໍ່? ມາ ກ້ອນລູກຫຼັກນີ້ອີກກ້ອນໜຶ່ງ ພຽບເລີຍນີ້. ມາເອົານ້ຳໃສ່ບາດນີ້ເນາະ ມາຕັກນ້ຳໃສ່ນີ້. ໂອ້ ລືມຜັກນີ້ ລືມຜັກ ຫອມ ຫອມລາບ ຫອມລາບ ຫອມລາບແດ່ໜ້ອຍໜຶ່ງ. ນີ້ ມາຕັກນ້ຳມາໃສ່ ຈານຢາກນ້ອຍກະບາດເລີຍວະ. ຊຸບເຮົາລາດເຂົ້າໄປເລີຍ. ນີ້ ປຸງກໍບໍ່ຕ້ອງປຸງຫຍັງຫຼາຍ ໃສ່ໝາກ ແຕ່ໝາກເຜັດໝາກຫຍັງໜ້ອຍໜຶ່ງກໍໃສ່ເຂົ້າ ແລ້ວກໍແລ້ວເນາະ. ເຂັ້ມຂຸ້ນມາກ. ປຸງໃສ່ແຕ່ໝາກເຜັດປົ່ນເນາະ. ນີ້ ເຜັດໆຈັກໜ່ອຍ ນ້ຳປາແດ່ຈັກໜ່ອຍ. ຫອມໆ ຫອມໆ ນີ້ ຄົນບໍ່ໄດ້ບາດນີ້ ຈານນ້ອຍໂພດ. ລົ້ນ ລົ້ນ ເປັນໃດ ເປັນໃດ ໜ້າກິນບໍ່ນໍ? ເນັ້ນຕອນເລີຍເນາະ ໜໍ່ໄມ້ພ້ອມ. ໂອ້ຍ ເຂົ້າກັນຄັກ ເຂົ້າປຸ້ນ ນ້ຳຊີ້ນ ນ້ຳເຄື່ອງໃນເນາະ. ມາ ມາ ຮຽບຮ້ອຍແລ້ວ ມາກິນເຂົ້າປຸ້ນນຳກັນເນາະ ປຸ້ນເຄື່ອງໃນ. ຫົວດຽວນີ້ກໍອີ່ມແລ້ວ ລົດຊາດເຂັ້ມຂຸ້ນ ຫອມດີ ຫອມປາແດກ ແຕ່ວ່າມັນອອກຫວານໆຈັກໜ່ອຍວະ ຄືວ່າບໍ່ໄດ້ໃສ່ນ້ຳຕານ ຄືວ່າຫວານ. ເອົາໜໍ່ໄມ້ ໜໍ່ໄມ້ມາ ມັນບໍ່ກ່ຽວດອກ ໜໍ່ໄມ້ນະ. ຫວານນ້ຳໆມັນ ເຄື່ອງໃນມັນ. ສຽງແມງອັນນີ້ກໍແຮງຂຶ້ນ ແຮງຂຶ້ນ ຂະໜາດມ້າງບ່ອນຢູ່ມັນລະ ມັນກໍຍັງຍ້າຍບ່ອນຮ້ອງຢູ່ຄືເກົ່າ. ນ້ອງໆເຂົາຟັນຕົ້ນໄມ້ບ່ອນມັນຢູ່ ມັນກໍຍັງຢູ່ໄດ້ ມັນໄປບ່ອນອື່ນເສີຍ. ເຜັດ ເຜັດປົ່ນບ່ວງດຽວ. ເນາະ ຂົ້ວເອງ. ຮ້ອນ ລີ້ນລູກຫຼັກມັນ. ບໍ່ປາກບໍ່ເວົ້າບໍ່ວ່າ ແຊບ. ເອົາພ້າວມາຟັນໃຫ້ຈັກໜ່ອຍດູ. ກັບນ້ຳພ້າວ ມັນຈະເປັນເດືອນແລ້ວ ມັນຍັງບໍ່ເບິດເທື່ອ. ໂອ້ຍ ເພື່ອນໆເຮັດເອົາແມ ເຂົ້າເຊົ້າເຮົາ ຈັກໂມງ? 1 ໂມງລະ 2 ໂມງລະ ເຂົ້າເຊົ້າ. ໂອ້ ໄສ້ຢາກຂົມຈັກໜ່ອຍເດີ ໄສ້ເດີ. ໃສ່ໝູມື້ນີ້ບໍ່ສູ້ໃສ່ງົວມື້ວານນີ້ ໃສ່ງົວມື້ວານນີ້ ໂອ້ ແຊບ ຫວານ. ໝາກພ້າວເຢັນ ນ້ຳໝາກພ້າວເຢັນໆ. ນ້ຳໝາກພ້າວຫອມ ເຢັນໆ ໂອ້ຍ ພໍດູດຄັບ ເປັນພໍດີຈັກໜ້ອຍ. ນ້ຳພລິກຫຍັງ? ແລ້ວກໍປຸງເອົາ ເອົາລົດຊາດແນວໃດ. ໂອ້ ຊື່ນໃຈ. ຊື່ນໃຈມາກ ມີແຮງຍາວເລີຍ. ໃຜແບບເຫງົາໆນອນນີ້ ກິນນ້ຳໝາກພ້າວໃສ່ ໂອ້ ແຊບ ຊ່ວງນອນເລີຍ. ເຫື່ອແຕກ ເຫື່ອແຕນ. ນ້ຳກໍຈະແມ່ນນ້ອຍໆ ໜ່ວຍໝາກພ້າວ ເປັນສາມໜ່ວຍກໍບໍ່ອີ່ມ ນ້ອຍໆໂພດ. ມາອີກແລ້ວແມງອັນນີ້ ອຸປະສັກໂຕໆ ຄືແມງອັນນີ້ແຫຼະ ດັງແຮງ ຈົນແຊວຫູເນາະ. ຈັກມັນເອີ້ນແມງອີ່ຫຍັງ. ກິນໄດ້ບວກຕໍ່ໄອ ຈັບກິນເບິດ. ຂະໜາດ ອີ່ຫຍັງ ຍັບຈັບດຽວ ນີ້ບໍ່ເບິດລະ. ມື້ນີ້ນ້ອງເຮົາກໍມ້ຽນຮ້ານ ຈັດຕົ້ນໄມ້ຕົ້ນຕອກ ຕົບແຕ່ງ ຕົບແຕ່ງຮ້ານ. ໂຕໃດມັນຮົກ ມັນຕາຍ ມັນບໍ່ງາມ ເຮົາກໍຕົບແຕ່ງໃຫ້ມັນງາມ. ຊ່ວງວ່າງ ແບ່ງໄປໃຫ້ເຈ້ດາໃຫຍ່ ແບ່ງໄປໃຫ້ຕຸພໍ່ ອ້າຍເອື້ອຍ ໝົດທຸກຄົນ ພໍ່ແມ່ ກິນກັນຫຼາຍຄົນເນາະ. ຈິງວ່າເຮັດຫຼາຍປານນີ້ເດ້. ພຸງມັນນີ້ເປື່ອຍ. ບໍ່ເບິດ ຍັງໜ້ອຍໜຶ່ງ. ເຜັດ. ໂອເຄ ໄປລະ ເຈີກັນຄລິບໜ້າ ເມນູແຊບໆມາຝາກຮອບໜ້ານະ. ນີ້ເອົາໄວ້ສ່ຳນີ້ ເຈີກັນຄລິບໜ້າ ສະບາຍດີ ບາຍບາຍ ໄປແລ້ວ.